ສະບາຍດີເນາະ, ມື້ນີ້ເຮົາຊິມາແນະນຳວິທີການເນາະ ແປງໄຟລ໌ PDF ເປັນ Word ເນາະ. ເຮັດຈັ່ງໃດເນາະ, ເຮົາໄປເບິ່ງນຳກັນເລີຍເນາະ. ກ່ອນອື່ນເຮົາກໍໄປທີ່ Google Chrome ເນາະ, ເປີດ Google Chrome ຂຶ້ນມາກ່ອນເນາະ. Google Chrome ຂຶ້ນມາແລ້ວ ໃຫ້ເຮົາໄປທີ່ເບື້ອງຂວາມືເນາະ ທີ່ຕິດກັບຮູບນີ້ເນາະ. ເຫັນເມັດເຄີເຊີເຮົາບໍ່? ເມັດເມົາເຮົາເນາະ, ຕິກໄປທີ່ເປັນຈຳເມັດນີ້ເນາະ, ຈຳເມັດເປັນແຖວເປັນແຖວນີ້ເນາະ. ຄລິກເຂົ້າໄປແລ້ວເຂົ້າໄປທີ່ Google Drive ເນາະ. ຕົວນີ້ແມ່ນສຳຄັນແມ່ນ Google Drive ເນາະ. ທຸກຄົນຕ້ອງເອົາອີເມວລົງໄປສະໝັກເຂົ້າໃສ່ Google Drive ເນາະ. ເປີດ Google Drive ເລີຍເນາະ. ໄຟລ໌ PDF ຫຼືວ່າເຮົາຖ່າຍຮູບມາກໍໄດ້ເນາະ, ຖ່າຍຮູບມາແລ້ວກໍມາແປງໃຫ້ເປັນຕົວໜັງສືທີ່ເຮົາ ເປັນ Word ເນາະ ທີ່ເຮົາສາມາດຂຽນ ຫຼືວ່າປັບແຕ່ງໃສ່ໄດ້ເນາະ. ຕົວນີ້ເວລາທີ່ເຮົາໄປຖ່າຍຮູບມາແລ້ວ ເຮົາຄ້ານພິມ ຫຼືວ່າຄ້ານພິມນະ ງ່າຍໆເນາະ. ຕົວນີ້ມາຄລິກບ່ອນທີ່ວ່າງນີ້ເນາະ, ຄລິກຂວາບາດໜຶ່ງເນາະ, ແລ້ວມາທີ່ຕົວທີສອງນີ້ເນາະ, Upload File ນີ້ເນາະ. ແລ້ວເຮົາໄປເລືອກໄຟລ໌ທີ່ເຮົາໄດ້ເລືອກໄວ້ເນາະ, ທີ່ເຮົາເອົາເຂົ້າຄອມໄວ້ແລ້ວເນາະ. ຂອງຂ້ອຍແມ່ນຕົວນີ້ເນາະ, ຕົວນີ້ແມ່ນຕົວທົດສອບ. ຕອນນີ້ມັນກຳລັງໂຫຼດເນາະ, ຖ້າບາດໜຶ່ງ. ຕອນນີ້ກໍໂຫຼດເຕັມແລ້ວເນາະ, ເຕັມແລ້ວ. ໂຫຼດເຕັມມັນຈະເປັນສີຂຽວເນາະ, ສີຂຽວໝາຍຖືກຕ້ອງນີ້ເນາະ, ແລ້ວເຮົາກໍຕິກອອກໄດ້. ຕົວນີ້ເນາະ ແມ່ນຕົວນີ້ WhatsApp ນີ້ເນາະ. ແລ້ວເຮົາກໍຄລິກຂວາບາດໜຶ່ງເນາະ, ແລ້ວໄປທີ່ Open with ນີ້ເນາະ, Open with ນີ້ເນາະ, Open with ແລ້ວມາທີ່ Google Doc ນີ້ເນາະ, ຕົວເທິງສຸດນີ້ເນາະ. ແລ້ວກະຕົວນີ້ຊິເປັນຕົວແປໃຫ້ເຮົາເນາະ, ເປັນຕົວແປງໄຟລ໌ໃຫ້ເຮົາ. ຕິກເຂົ້າໄປເລີຍເນາະ. ຖ້າບາດໜຶ່ງເນາະ. ຕອນນີ້ Google Doc ກຳລັງແປງໃຫ້ເນາະ. ຖ້າມີຄົນສົ່ງເປັນຮູບພາບມາໃຫ້ເຈົ້າທາງ WhatsApp ແລ້ວໃຫ້ເຈົ້າພິມເນາະ, ເຈົ້າສາມາດເຂົ້າໄປແປງຕົວນີ້ໄດ້ເນາະ. ມັນຈະອອກມາເປັນໄຟລ໌ Word ເນາະ ທີ່ເຮົາສາມາດແປງໄດ້. ຖ້າບາດໜຶ່ງເນາະ, ສັນຍານກໍບໍ່ຢາກດີປານໃດ. ຕົວທຳອິດນີ້ຊິບໍ່ແມ່ນເນາະ, ມັນຊິເປັນຮູບຂອງເຮົາຫັ້ນ. ການແປງກໍອາດຈະ ເບິ່ງກ່ອນມັນຈະໄດ້ຈັກເປີເຊັນ. ເກືອບວ່າ 90 ເປີເຊັນເລີຍເນາະ, ຖືວ່າໂອເຄຢູ່ເລີຍເນາະ. ຕົວທຳອິດນີ້ມັນຈະເປັນຕົວທຽບໃຫ້ເຮົາເນາະ, ຕົວນີ້ທີ່ເຮົາສາມາດແປງໄດ້ ຕົວລຸ່ມນີ້ເນາະ. ຕົວນີ້ເຮົາກໍສາມາດທາສີໃສ່ໄດ້ແລ້ວເນາະ. ເຮົາຈະແປງຢູ່ນີ້ກໍໄດ້ ຫຼືວ່າເຮົາຊິອັນນັ້ນເນາະ. ສ່ວນຫຼາຍເຂົາຊິອອກມາແປງຢູ່ພີ້ເນາະ, ເຮົາກໍຕິກອອກກ່ອນ ແລ້ວກໍມາເປີດ Word ຂອງເຮົາເນາະ. ເປີດ Word ຂອງເຮົາເປັນໜ້າເຈ້ຍເປົ່າເນາະ. ເຮົາກໍມາກັອບປີ້ເອົາຢູ່ນີ້ເນາະ, ທາສີໃສ່ປຶບ, ທາສີແລ້ວເຮົາກໍ ກັອບປີ້ໄປເນາະ ກັອບປີ້ມາໃສ່ນີ້ເນາະ. ນີ້ເນາະ ກັອບປີ້ມາແລ້ວເນາະ ກໍຖືວ່າໂອເຄຢູ່ເນາະ. ປ່ຽນຟອນເນາະ ຂະໜາດຕົວໜັງສື ກະສ່ຳນີ້ລະເນາະ ສຳເລັດແລ້ວເນາະ. ຖືວ່າເຮົາກໍບໍ່ໄດ້ພິມຫຼາຍເນາະ ຖືວ່າເຮົາມາແປງເອົາເລັກໆນ້ອຍໆ ແລ້ວກະຖືວ່າໄດ້ແລ້ວເນາະ. ຄລິບນີ້ກະຈົບເທົ່ານີ້ເນາະ ກໍຫວັງວ່າຊິເປັນປະໂຫຍດກັບທຸກຄົນເນາະ ກະຂໍຂອບໃຈເນາະ. ຢ່າລືມກົດໄລກົດແຊແດ່ເດີ ກົດຕິດຕາມໃຫ້ແດ່ ຂໍຂອບໃຈ.